ສະບາຍດີພີ່ນ້ອງຊາວຄຣິສຕຽນ ຫຼືຜູ້ທີ່ເລື່ອນມາເຫັນຄລິບນີ້. ມື້ນີ້ກໍຖືວ່າຂ້ານ້ອຍເອງຈະມານຳພີ່ນ້ອງເນາະ ໃນການສຶກສາພະວະຈະນະຂອງພະເຈົ້າ, ຊຶ່ງໃສ່ຫົວຂໍ້ຄລິບນີ້ວ່າ ພະທຳນຳຄວາມຮູ້. ຊຶ່ງພະທຳນຳຄວາມຮູ້ມື້ນີ້ ຂ້ານ້ອຍຈະມາສຶກສາຈຸດເລີ່ມຕົ້ນຂອງໂລກນີ້, ໂລກນີ້ເກີດມາຈາກໃສ ແລະ ທຸກສິ່ງທີ່ມີຊີວິດຢູ່ໃນໂລກນີ້ເກີດມາຈາກໃສ. ສະນັ້ນ ພະຄຳຂອງພະເຈົ້າມີຄຳຕອບເນາະ, ຊຶ່ງແຕ່ຕົ້ນເດີມ ກ່ອນຈະມີໂລກນີ້, ກ່ອນຈະມີສັບພະທຸກສິ່ງ, ແມ່ນມີອົງພະຜູ້ເປັນເຈົ້າຊົງເກີດຂຶ້ນມາກ່ອນ. ຕັ້ງແຕ່ຮອຍດິນທໍ່ຮອຍໄກ້, ກົກໄມ້ທໍ່ລຳທຽນ, ເມືອງສະຫວັນບໍ່ທັນມີ, ອະເວຈີບໍ່ທັນແຕ່ງ, ຕັ້ງແຕ່ງໃຫ້ພະທຳໄດ້ເກີດມາ. ໃນໜັງສືໂຍຮັນບົດ 1 ຂໍ້ 1 ວ່າ ພະທຳຊົງເປັນຢູ່ແລ້ວ, ພະທຳຊົງສະຖິດຢູ່ນຳພະເຈົ້າ ແລະ ພະທຳນັ້ນແຫຼະຊົງເປັນພະເຈົ້າ. ເມື່ອພະເຈົ້າໄດ້ກຳເນີດຂຶ້ນແລ້ວ, ພະເຈົ້າກໍໄດ້ສ້າງສັບພະທຸກສິ່ງຂຶ້ນມາໃນໂລກນີ້. ແຕ່ກ່ອນດິນກັບນ້ຳວ່າງເປົ່າ, ບໍ່ມີຫຍັງ, ຄວາມມືດບັງເຈືອປົນຢູ່ເໜືອເຈືອນ້ຳ. ດິນກັບນ້ຳປົນກັນແຫຼວແຫຼກ, ພະເຈົ້າຈຶ່ງຕັດແຍກໃຫ້ດິນນ້ຳອອກຈາກກັນ. ສ່ວນໜຶ່ງນັ້ນໃຫ້ໄປຢູ່ທາງເທິງ ເປັນພູເຂົາລາວກາທົ່ງພຽງທຸກມື້ນີ້. ສ່ວນສອງນັ້ນຄືນ້ຳໃຫ້ໄດ້ໄຫຼລົງກ້ຳທະເລຫຼວງກວ້າງໃຫຍ່, ຈັ່ງໄດ້ຊື່ວ່າທະເລ. ຫຼັງຈາກພະເຈົ້າໄດ້ເອົາມືດອອກຈາກແຈ້ງ ແລະ ພະເຈົ້າກໍໄດ້ສ້າງດວງເດືອນດວງດາວໃນທ້ອງຟ້າ. ພະເຈົ້າໄດ້ສ້າງດວງດາວດວງເດືອນໃຫ້ແຈ້ງສ່ອງຄອງຄືນ, ຕື່ນມື້ເຊົ້າມາປະທານດວງອາທິດສ່ອງແສງແຮງກ້າ ເຍືອງໃຫ້ໂລກາກວ້າງ, ເມືອງຄົນແຈ້ງສະຫວ່າງສູ່ທາງເຮັດສ້າງສ້າງ, ພະອົງເຈົ້າເພິ່ນປະທານ ສ້າງໄວ້ເບິດທຸກດ້ານ, ພື້ນແຜ່ນດິນດອນສະອອນ ລົມໂຊຍພັດສ້າງສະບາຍຫາຍຮ້ອນ. ເຂົ້າໄປໃນດົງດອນກໍມີໄມ້ແກ່ນແຄນຂະຍອມ ຄອມເຄັງກະເລົາໜຽວດູແດງ ກໍມີໄວ້ຕາມທີ່ເຮົາປະສົງໃຊ້, ຫາເອົາໄວ້ກໍໄດ້ງ່າຍ. ຢູ່ໃນດົງດອນຫຼາຍມີໄມ້ຂຸດໄມ້ຂ້ອງ ຈົນບໍ່ໜ້າຊິເວົ້າ, ຈົນເຮົາຮູ້ບໍ່ເຖິງ. ອັນນີ້ແມ່ນການຊົງສ້າງຂອງພະເຈົ້າ. ສະນັ້ນພະເຈົ້າສ້າງໂລກນີ້ໃນ 5 ວັນ. ໃນວັນທີ 6 ພະເຈົ້າກໍໄດ້ສ້າງມະນຸດຄູ່ແລກ. ຊຶ່ງໃນປະຖົມມະການບົດທີ 2 ຂໍ້ທີ 7 ພະເຈົ້າກໍໄດ້ສ້າງມະນຸດ. ພະເຈົ້າໄດ້ ວັນທີ 6 ພໍວໍມາແລ້ວ ແຕ່ງແປງ, ພະເຈົ້າຕັດອອກແຈ້ງ ປັ້ນຫຼໍ່ພຸງມະນຸດ, ຮຸບເອົາຂີ້ຝຸ່ນດິນມາຫຼອມ ປັ້ນຮູບຜູ້ຊາຍຄົນເຄົ້າ, ເປົ່າວິນຍານສົ່ງເຂົ້າໃນຮູດັງຍັງຮູບ ຕາມພະລັກສະນະທີ່ພະເຈົ້າສ້າງ ຄືດ້າມດັ່ງພະອົງ. ຕົກແຕ່ງແລ້ວທຸກສິ່ງບໍລິບູນ, ຊາຍກໍມີຊີວິດປາກຈາດອມໄດ້. ພະເຈົ້າໄດ້ໃສ່ຊື່ຊາຍນັ້ນວ່າອາດາມ. ນີ້ຊຶ່ງເປັນມະນຸດຜູ້ແລກຂອງໂລກ. ຫຼັງຈາກນັ້ນພະເຈົ້າກໍໄດ້ໃຫ້ອາດາມນັ້ນໄປຢູ່ໃນສວນເອເດນທີ່ພະເຈົ້າຊົງສ້າງ ແລະ ພະເຈົ້າກໍວ່າບໍ່ເປັນການສົມຄວນທີ່ໃຫ້ຜູ້ຊາຍຢູ່ຢ່າງໂດດດ່ຽວ. ພະເຈົ້າໄດ້ເອົາສັດທັງຫຼາຍທີ່ພະອົງໄດ້ສ້າງມາໃຫ້ຢູ່ກັບຊາຍນັ້ນ. ແຕ່ກໍຍັງບໍ່ເປັນການສົມຄວນ. ສະນັ້ນໃນປະຖົມມະການບົດ 2 ຂໍ້ທີ 21 ພະເຈົ້າກໍໄດ້ສ້າງຄູ່ທີ່ເໝາະສົມໃຫ້ລາວ, ຄືພະເຈົ້າໄດ້ໃຫ້ຜູ້ຊາຍຫຼັບມິດເຈລີ ແລະ ກໍເອົາກະດູກຂ້າງຊາຍນັ້ນອອກມາ. ຕົກແຕ່ງແລ້ວກໍມາສ້າງເປັນຍິງ, ນາງກໍມີຊີວິດປາກຈາດອມໄດ້. ສະນັ້ນພະເຈົ້າກໍໄດ້ເອົາຍິງນັ້ນມາມອບໃຫ້ແກ່ຜູ້ຊາຍ ເຊິ່ງມີນາມວ່າເອວາ. ນີ້ຊຶ່ງເປັນທີ່ມາຂອງໂລກ ແລະກະສັບພະທຸກສິ່ງທີ່ເກີດມາຈາກໂລກ, ລວມທັງມະນຸດຄູ່ແລກຂອງໂລກ, ຊຶ່ງເຮົາເອີ້ນວ່າປູ່ສັງກະສາ, ຍ່າສັງກະສີ ເທົ່າທຸກວັນນີ້. ສະນັ້ນຂ້ານ້ອຍຈະມາເວົ້າຫຍໍ້ໆສັ້ນໆສ່ຳນີ້ເນາະ. ຖ້າພີ່ນ້ອງຫາກເຫັນແລ້ວ ເຫັນວ່າຄລິບນີ້ມີປະໂຫຍດ ມີຄວາມຮູ້ ກົດໄລ້ ກົດແຊ ເພື່ອໃຫ້ມີກຳລັງໃຈໃນການເຮັດຄລິບຕໍ່ໄປ. ສະບາຍດີ, ພະເຈົ້າອວຍພອນ.